ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ ສອງຝັ່ງຂອງລາວໄທທີ່ໜ້າຮັກເບິດຄູ່ຜູ້ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງອຸໄທໄລຟ໌ສະຕາຍແຊນແນວຄືເກົ່າເດີພີ່ນ້ອງເດີ ມາພົບມາພໍ້ກັນຄືເກົ່າ. ກ່ອນອື່ນຂ້າພະເຈົ້າກະຂໍໂທດນຳພີ່ນຳນ້ອງກັບ FC ຫຼາຍໆຄົນເນາະ ທີ່ວ່າບໍ່ໄດ້ມີໂອກາດມາເຮັດຄລິບມາຝາກພີ່ຝາກນ້ອງ 2 ວັນ 3 ວັນແຫຼະພີ່ນ້ອງ ເພາະວ່າຕິດພາລະໜ້າທີ່ ກະເລີຍບໍ່ຄ່ອຍມີໂອກາດໄດ້ເຮັດຄລິບມາຝາກພີ່ຝາກນ້ອງເນາະພີ່ນ້ອງເນາະ. ມື້ນີ້ກະຖືວ່າມີໂອກາດດີໆພີ່ນ້ອງ ມີໂອກາດດີໆ ກະເລີຍມາເຮັດຄລິບ. ຄລິບນີ້ກະເປັນຄລິບແບບວ່າ ຢາກເປັນຄລິບທີ່ພິເສດແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ກະຢາກອອກມາ ເອີ້ນວ່າຫຍັງ ເອີ້ນວ່າມາເຕືອນສະຕິ ມາເຕືອນສະຕິ ໂດຍສະເພາະແມ່ນຢູທູບເບີຄົນລາວນີ້ແຫຼະພີ່ນ້ອງ ຢູທູບເບີລາວນີ້ແຫຼະ ຢາກມາເຕືອນສະຕິໜ້ອຍໜຶ່ງ ໃນການເຮັດຄລິບເຮັດຫຍັງພີ່ນ້ອງ. ກະບໍ່ແມ່ນຫຍັງດອກ ກະເພາະຄວາມເປັນຫ່ວງ ດ້ວຍຄວາມເປັນຫ່ວງ ດ້ວຍຄວາມຮັກ ຄວາມຮັກຄວາມແພງເນາະພີ່ນ້ອງເນາະ ພີ່ໆນ້ອງໆ ຊາວລາວຄືກັນ. ແຕ່ວ່າກະ ຄັນອັນໃດມັນຮູ້ສຶກວ່າມັນເຍີະເກີນໄປ ໂດຍສະເພາະຢູທູບເບີຄົນລາວເນາະພີ່ນ້ອງເນາະ ກະຢາກມາເຕືອນສະຕິໜ້ອຍໜຶ່ງ. ບາງຄັ້ງເຮົາກະຮູ້ເທົ່າບໍ່ເຖິງການ ຫຼືວ່າບໍ່ໄດ້ຕັ້ງໃຈອີ່ຫຍັງກະ ຫຼືວ່າຕັ້ງໃຈກະຢ່າເນາະພີ່ນ້ອງເນາະ ກະຢາກໃຫ້ຄິດ ໃຫ້ຕຶກຕອງ ໃຫ້ຖີ່ຖ້ວນ ໃຫ້ຄົບຖ້ວນກ່ອນຊິເວົ້າຫຍັງລົງໄປເນາະ. ຢູ່ທີ່ ສປປ ລາວ ມັນບໍ່ໄດ້ຄືຢູ່ທີ່ຕ່າງປະເທດ ຫຼືວ່າປະເທດບ້ານໃກ້ເຮືອນຄຽງຫຍັງກະແລ້ວແຕ່ເນາະພີ່ນ້ອງເນາະ. ການຊິເວົ້າຊິຈາ ຊິເອົາຫຍັງລົງໄປສື່ສານຕໍ່ໂລກໂຊຊຽວ ຫຼືວ່າໃຫ້ຄົນທົ່ວໆໂລກເຫັນເນາະພີ່ນ້ອງເນາະ ກະຢາກໃຫ້ລະມັດລະວັງຄຳເວົ້າຄຳຈາ ຫຼືວ່າເວົ້າຫຍັງກະໃຫ້ມັນຢູ່ໃນບົນພື້ນຖານແຫ່ງຄວາມເປັນຈິງນີ້. ອັນນີ້ກະມັນກ່ຽວກັບຢູທູບເບີຄົນລາວເດີພີ່ນ້ອງເດີ. ຂ້າພະເຈົ້າເອງກະໄປເຫັນໂພສໂພສໜຶ່ງທີ່ທາງລັດຖະບານລາວເພິ່ນໂພສລົງມາເນາະພີ່ນ້ອງເນາະ ທີ່ວ່າເພິ່ນໂພສລົງມາ ກະຄືໂພສນີ້ພີ່ນ້ອງ ກະຄືໂພສນີ້. ອັນນີ້ກະຄືເປັນໂພສທີ່ວ່າທາງລັດຖະບານລາວເພິ່ນໄດ້ວາງກົດໝາຍໃໝ່ອອກມາເນາະພີ່ນ້ອງເນາະ ເພື່ອເຕືອນສະຕິ ຫຼືວ່າເຕືອນຢູທູບເບີລາວຫຼາຍໆຄົນ ຫຼາຍໆຊ່ອງເນາະພີ່ນ້ອງເນາະ ໃຫ້ມີສະຕິໃນການສື່ສານ ຫຼືວ່າໃນການເຮັດຂອກເຮັດຄລິບລົງໄປເນາະພີ່ນ້ອງເນາະ. ເພິ່ນກະຢາກໃຫ້ມີສະຕິຕຶກຕອງ ກ່ອນທີ່ຊິເວົ້າຊິຈາຫຍັງເນາະ ໂດຍສະເພາະໄປພາດພິງເຖິງທາງລັດຖະບານລາວເນາະພີ່ນ້ອງເນາະ. ເພິ່ນກະເລີຍ ນີ້ແຫຼະພີ່ນ້ອງ ອັນນີ້ກະຄືມາດຕະການກົດໝາຍໃໝ່ອອກມາເນາະພີ່ນ້ອງເນາະ. ເພາະວ່າຄັນມັນເຍີະເກີນໄປ ຫຼືວ່າທາງລັດຖະບານລາວເພິ່ນກະຊິໄດ້ດຳເນີນການເນາະພີ່ນ້ອງເນາະ. ເພິ່ນເຮັດແທ້ຕາມຈິງ ເພິ່ນເຮັດແທ້ຕາມຈິງພີ່ນ້ອງ. ເພາະສະນັ້ນກະຢາກມາເຕືອນຢູທູບເບີຫຼາຍໆຊ່ອງ ທີ່ວ່າຊິເຮັດຫຍັງ ເວົ້າຫຍັງ ເຮັດຫຍັງລົງໄປ ກະໃຫ້ຄິດໃຫ້ຕຶກຕອງດີໆພີ່ນ້ອງ. ຢ່າສູ່ໄປຄິດເອົາຕັ້ງແຕ່ຜົນປະໂຫຍດ ໂດຍທີ່ບໍ່ຄິດວ່າຜົນເສຍມັນຊິຕາມມາ. ຄິດຕັ້ງແຕ່ວ່າ ລົມປາກເວົ້າກະເວົ້າ ຢາກເວົ້າແນວໃດກະເວົ້າ ມັນບໍ່ໄດ້ເດີພີ່ນ້ອງເດີ ມັນບໍ່ໄດ້ເດີ. ຢູ່ທີ່ ສປປ ລາວ ພີ່ນ້ອງ ຂ້າພະເຈົ້າບອກວ່າບໍ່ໄດ້ພີ່ນ້ອງ. ໂດຍສະເພາະແມ່ນຢູທູບເບີ ຢ່າສູ່ຫວັງເອົາແຕ່ຍອດວິວ ຢ່າສູ່ຫວັງເອົາຕັ້ງແຕ່ຍອດຊັບສະໄຄຣບ໌ ໂດຍທີ່ບໍ່ຄິດເຫັນບັນຫາທີ່ມັນຊິຕາມມາ ໂດຍທີ່ບໍ່ຄຳນຶງເຖິງບັນຫາທີ່ມັນຊິເຮັດໃຫ້ຕົວເອງນັ້ນມີບັນຫາ ຕັດອະນາຄົດຂອງຕົວເອງເນາະພີ່ນ້ອງເນາະ ຕັດສິດເສລີພາບຂອງຕົວເອງ. ອັນນີ້ກະຢາກອອກມາເຕືອນ ພີ່ນ້ອງລູກຫຼານຫຼາຍໆຄົນແຫຼະທີ່ເປັນຢູທູບເບີພີ່ນ້ອງ. ຂ້າພະເຈົ້າເອງກໍເປັນສຽງນ້ອຍໆຄົນໜຶ່ງເນາະພີ່ນ້ອງເນາະ, ຫາກແຕ່ວ່າກໍຍັງມີຄວາມຮັກ ມີຄວາມຫ່ວງໃຍທຸກໆຄົນແຫຼະ. ກໍເຂົ້າໃຈວ່າພີ່ໆນ້ອງໆຫັ້ນ ຢູທູບເບີ ທີ່ເປັນຢູທູບເບີຫັ້ນ ກໍເຮັດໄປເພື່ອຢາກສ້າງລາຍໄດ້ເນາະ, ເພື່ອຢາກເອົາຍອດວິວ ຢາກເອົາຍອດຄົນຕິດຕາມ. ຫາກແຕ່ວ່າກໍລະມັດລະວັງໃນການປາກການເວົ້າພີ່ນ້ອງ, ເພາະວ່າທີ່ນີ້ມັນເປັນ ສປປ ລາວ. ຊິເຮັດຫຍັງ ທຳຫຍັງ ເວົ້າຫຍັງລົງໄປ ກໍໃຫ້ມັນຢູ່ໃນຂອບເຂດພີ່ນ້ອງ, ຢ່າຈະໄປພາດພິງເຖິງລັດຖະບານເພິ່ນ ຊິແບບເສຍຫາຍໆເນາະພີ່ນ້ອງເນາະ. ແລະ ຂ້າພະເຈົ້າຊິອ່ານໃຫ້ພີ່ໆນ້ອງໆຟັງເດີ ວ່າກົດໝາຍນີ້ເພິ່ນວາງອອກແນວໃດ. ຖ້າຂ້າພະເຈົ້າເວົ້າຫຍັງຜິດພາດໄປ ກໍຂໍໂທດຂໍອະໄພເດີພີ່ນ້ອງເດີ. ອັນນີ້ຊິອ່ານຕາມມາດຕະການກົດໝາຍຂອງເພິ່ນໄດ້ວາງລົງມາເນາະພີ່ນ້ອງເນາະ. ເພິ່ນກໍບອກວ່າ ໂອເຄ ທາງການລາວເລັ່ງຕິດຕາມຜູ້ໃຊ້ອິນເຕີເນັດທີ່ວິພາກວິຈານລັດຖະບານລາວ ເມື່ອວັນທີ 25 ເດືອນມິຖຸນາ ປີ 2024 ທີ່ຜ່ານມາເນາະ, ກອງປະຊຸມສະຫຼຸບວຽກງານຂອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ມອບໃຫ້ພະແນກເທັກໂນໂລຢີ ແລະ ການສື່ສານ ວາງແຜນການໃຫ້ມີການຕວດສອບ ຫຼືວ່າກວດສອບນະພີ່ນ້ອງ ຜູ້ທີ່ໃຊ້ອິນເຕີເນັດ ໂດຍສາມາດໃຊ້ເຄື່ອງມໍນິເຕີເນາະພີ່ນ້ອງເນາະ, ເຄື່ອງທີ່ວ່າມໍນິເຕີ ເຄື່ອງຕິດຕາມ ຫຼືວ່າຕິດຕາມສັນຍານ ຕິດຕາມຜູ້ກ່ຽວ ທີ່ເປັນເຈົ້າຂອງຢູທູບເບີ ທີ່ເປັນເຈົ້າຂອງຊ່ອງນັ້ນແຫຼະ ຄວາມໝາຍຂອງເພິ່ນເນາະພີ່ນ້ອງເນາະ. ເຄື່ອງຕິດຕາມເພິ່ນວ່າ ໂຕບຸກຄົນທີ່ເຜີຍແຜ່ຂ່າວສານ ຫຼື ສະແດງຄວາມຄິດເຫັນທີ່ມີລັກສະນະວິພາກວິຈານພີ່ນ້ອງ ເຈົ້າໜ້າທີ່ຂອງລັດ, ສ້າງຄວາມປັ່ນປ່ວນ, ໃສ່ຮ້າຍປ້າຍສີ, ສ້າງຂໍ້ມູນບິດເບືອນທີ່ສົ່ງຜົນຕໍ່ສະຖຽນລະພາບ ແລະ ການບໍລິຫານຂອງພັກລັດ. ອັນນີ້ກໍຄືເພິ່ນໄດ້ວາງອອກເນາະພີ່ນ້ອງເນາະ. ກໍຄືເພິ່ນຢາກຈະສື່ສານໄປເຖິງຢູທູບເບີທຸກໆຄົນທີ່ເປັນຄົນລາວ ຢູ່ພາຍໃນພາຍນອກກໍຢ່າແຫຼະພີ່ນ້ອງ ທີ່ວ່າໄດ້ເຜີຍແຜ່ຂໍ້ມູນຂ່າວສານ ແລະກະໃສ່ຮ້າຍປ້າຍສີພັກລັດ ສປປ ລາວນະພີ່ນ້ອງ ໄປໃນທາງທີ່ຊິເສຍຫາຍເນາະ. ເພິ່ນກໍໄດ້ມີເຄື່ອງມືທີ່ທັນສະໄໝ ຫຼືວ່າທີ່ເອີ້ນວ່າ ມໍນິເຕີຫັ້ນນະພີ່ນ້ອງ ທີ່ວ່າມັນເປັນເຄື່ອງທີ່ວ່າຕວດຈັບສັນຍານ ຫຼືວ່າຊອກຫາຕາມຫາບຸກຄົນທີ່ເປັນເຈົ້າຂອງຊ່ອງນັ້ນໄດ້ພີ່ນ້ອງ. ໂອເຄ ຂ້າພະເຈົ້າຊິມາອ່ານຕໍ່. ພ້ອມທັງດຳເນີນການແກ້ໄຂບັນຫາອາຊະຍາກຳແກັງຄໍເຊັນເຕີ ຜ່ານລະບົບອິນເຕີເນັດ, ການຮົ່ວໄຫຼຂອງເອກະສານພາກລັດ ແລະ ຂໍ້ມູນບັນດາສື່ເວັບໄຊລາມົກອະນາຈານພີ່ນ້ອງ. ຄຳສັ່ງນີ້ສ້າງຄວາມກັງວົນຂອງການຮົ່ວໄຫຼຂອງຂໍ້ມູນທີ່ລັດຖະບານສາມາດເຂົ້າເຖິງຂໍ້ມູນສ່ວນໂຕຂອງປະຊາຊົນໄດ້ ເພິ່ນວ່າ. ກ່າວອີກຢ່າງກໍຄືລັດຖະບານສາມາດຕິດຕາມປະຊາຊົນທີ່ສະແດງຄວາມຄິດຄວາມເຫັນດ້ານລົບກ່ຽວກັບການບໍລິຫານຂອງລັດຖະບານ ແລະ ຕິດຕາມກວດສອບຫາໂຕຜູ້ກ່ຽວໄດ້ທັນທີ. ອັນນີ້ເພິ່ນວ່າພີ່ນ້ອງ ອັນນີ້ເພິ່ນວ່າ ເພິ່ນວ່າຄຳສັ່ງນີ້ນີ້ ມັນໄດ້ສ້າງຄວາມແບບວ່າກັງວົນ ຫຼືວ່າຂໍ້ມູນຂອງພັກຂອງລັດ ຂອງລັດຖະບານລາວອາດຈະຮົ່ວໄຫຼໄປເນາະພີ່ນ້ອງເນາະ. ອັນນີ້ກໍຄັນຂ້າພະເຈົ້າແປຜິດພາດກໍຂໍໂທດຂໍອະໄພເດີ. ທີ່ວ່າຫຼາຍໆຄົນເພິ່ນກໍຢ້ານວ່າມີຄົນທີ່ວ່າ ຂົ້າເຖິງຂໍ້ມູນອີ່ຫຍັງຕ່າງໆຂອງທາງລັດຖະບານຫັ້ນນະ ແລະເພິ່ນກໍສາມາດຕິດຕາມຕົວບຸກຄົນນັ້ນໄດ້ພີ່ນ້ອງ. ເພິ່ນສາມາດຕິດຕາມຕົວບຸກຄົນໄດ້ ບໍ່ວ່າຈະຊິຢູ່ໃສກໍຕາມ ເພິ່ນສາມາດຕິດຕາມໄດ້ ເພິ່ນສາມາດກວດສອບໄດ້ເຖິງຜູ້ກ່ຽວທັນທີພີ່ນ້ອງ. ອັນນີ້ກະຢາກເຕືອນສະຕິ. ໂອເຄເດີພີ່ນ້ອງ ພີ່ນ້ອງທຸກໆຄົນ ບໍ່ວ່າຈະຢູ່ຝັ່ງລາວ ແລະຝັ່ງໄທ ມາຮອດນີ້ຂ້າພະເຈົ້າເອງກໍຊິໄດ້ອຳລາຄາຈາກໄປກ່ອນ. ເອົາໄວ້ເຈີກັນໃນຄລິບໜ້າ ຫຼືວ່າຄລິບຕໍ່ໄປ. ກ່ອນທີ່ຈາກກັນໄປ ກໍຢາກຝາກໃຫ້ພີ່ໆນ້ອງໆ ຊ່ອຍກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ຫຼືວ່າກົດ Subscribe ແຫຼະພີ່ນ້ອງ ເປັນກຳລັງໃຈໃຫ້ຂ້າພະເຈົ້າແດ່. ຂ້າພະເຈົ້າຊິມີກຳລັງໃຈເຮັດຄລິບມາຝາກພີ່ຝາກນ້ອງ ມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ກະຊິໄດ້ຈາກພີ່ຈາກນ້ອງໄປກ່ອນເດີ. ສະບາຍດີ ແລະ ສະຫວັດດີຄັບທຸກໆຄົນ.